ເອີຍ ໂຢ ສະບາຍດີ ແລະ ສະຫວັດດີທຸກຄົນເນາະ, ກະຫ່າງຫາຍກັນໄປດົນສຳລັບການເຮັດແພັກລູບເນາະ. ສຳລັບຄລິບນີ້ກໍຄືຈະມາຂາຍແພັກລູບເນາະ, ແພັກລູບກໍຄືເປັນແພັກລູບໃໝ່ສຳລັບຄົນທີ່ຂີ້ຄ້ານຂຽນເນາະ, ເພາະວ່າແພັກລູບນີ້ມັນຈະເປັນການສະດວກໃນການຈັບວາງເນາະ. ຈາກແພັກລູບທີ່ຂາຍກ່ອນໆໄປນັ້ນ ມັນຈະມີຄົນທີ່ມືໃໝ່ເນາະ ຢາກໄປຮຽນເຮັດເນາະ ແລ້ວຍັງປັບບີດ ຫຼືວ່າປັບຈັງຫວະບໍ່ຄ່ອຍເປັນເນາະ. ແພັກລູບນີ້ກໍເລີຍສ້າງມາໃໝ່ເປັນອີກແບບ ກໍຄືມີຫຼາຍຄີໃຫ້ເລີຍເນາະ, ບໍ່ຈຳເປັນຕ້ອງໄປປັບຂຶ້ນປັບລົງເນາະ ຄີນະ, ເພາະວ່າມັນມີໃຫ້ເລືອກເລີຍວ່າເອົາຄີໃດ. ຢ່າງເຊັ່ນເບິ່ງ ອັນນີ້ເບສເນາະ, ອັນນີ້ແມ່ນຄີ A ເນາະ A ຊາບ ປະມານນີ້ເນາະ. ສ່ວນນີ້ກໍແມ່ນ C ເນາະ ຢ່າງເຊັ່ນຈັ່ງຊີ້ເນາະ, ແລ້ວກໍເລືອກຈັບວາງໄປເລີຍຊີ້ນະເນາະ. ສຳລັບແພັກລູບນີ້ກໍເປັນແພັກລູບອັລຕຣາເນາະ, ອັລຕຣາທີນາຄາ ບໍ່ແມ່ນອັລຕຣາສະມູດໃດເນາະ, ອັລຕຣາທີນາຄາກໍຄືງ່າຍເລີຍເນາະ, ກໍຈະມີເບສ ເບສດຣອບແມ່ນມີສອງອັນເນາະ, ແລ້ວກໍເດ ມີເປັນລູບ ແລ້ວກໍມີແຕ່ລະຄີໃຫ້ເລີຍເນາະ, ຈັບວາງເລີຍ ບໍ່ຕ້ອງໄປປັບເພີ່ມຂຶ້ນນະ, ມີແຕ່ປັບເພງໃຫ້ມັນເຂົ້າຈັງຫວະ 150 BPM ເນາະ ຂອງຈັງຫວະລູບກອງ ຫຼືວ່າຈັງຫວະແພັກລູບນີ້ເນາະ. ແພັກລູບນີ້ຈະເປັນຈັງຫວະ 150 BPM ເນາະ, ກໍຄືຍົກລໍ້ສາຍຕີ ຫຼືວ່າຍົກລໍ້ໄຮໂຊທົ່ວໄປເລີຍເນາະ. ອັນນີ້ກໍເບສ ເບສກໍມີອັນນີ້ ອັນນີ້ກໍເບສ ອັນນັ້ນ ອັນນີ້ກໍເບສທ່ອນດຣອບເນາະ, ອັນນີ້ກໍເບສທ່ອນດຣອບເນາະ. ມີຫຼາຍຄີເນາະ, ສ່ວນເບສນີ້ກໍປະມານນີ້. ອັນນີ້ກໍຈະແບຣນ ແບຣນຈະມີສາມເນາະ ສາມແບບ ປະມານນີ້. ແລ້ວກໍອັນນີ້ກໍຈັບວາງເລີຍເນາະ ເພາະວ່າມີຄີຄົບທຸກຄີເນາະ ຕັ້ງແຕ່ຄີ C ຈົນຮອດຄີ B ເນາະ. ອັນນີ້ກໍເປັນສຽງປະກອບແບຣນ. ຕໍ່ມາກໍຄອດ ຄອດກໍມີແຍກເລີຍເນາະ, ຄອດແມ່ນແຍກເລີຍ ກໍຄືເມເຈີ ຄອດແມ່ນເມເຈີ ມີຕັ້ງແຕ່ C ຈົນຮອດ A ເນາະ, ແລ້ວກໍໄມເນີເນາະ ແຍກກັນເລີຍເນາະ. ເວລາໄປເຮັດເພງ ໄປເບິ່ງຄອດເພງໃນການມິກ ແລ້ວກໍມີແຕ່ເອົາຄອດນີ້ຈັບມາວາງ ມາວາງໃສ່ອັນ ໃຫ້ມັນຄືກັບເພງເນາະ ປະມານນັ້ນເລີຍ. ຕໍ່ມາແມ່ນກອງ ກອງກໍຈະມີສອງແບບ ກໍຄືຍົກລໍ້ໄຮໂຊກັບລົງໄປໃສ່ປາຕີເນາະ ໃສ່ຕີ. ອັນນີ້ກໍເປັນລີດເນາະ ລີດກໍ ລີດມີຫ້າແບບເນາະ ແລ້ວກໍມີທຸກຄີເນາະ ຕັ້ງແຕ່ C ຈົນຮອດ B ເນາະ. ແລ້ວກໍເອຟເຟັກເນາະ ເອຟເຟັກຕ່າງໆ ໃນການເຮັດເພງເນາະ ແພັກລູບກໍປະມານນີ້ເນາະ. ຖ້າສົນໃຈແມ່ນທັກມາໄດ້ເນາະ ລາຄາປະມານ 600,000 ກີບເນາະ ເພາະວ່າມັນຈະໄດ້ໄປຈັບວາງແບບງ່າຍໆ ບໍ່ຕ້ອງປັບບີດຂຶ້ນປັບບີດລົງແບບແພັກລູບເກົ່າ ເພາະວ່າແພັກລູບນີ້ແມ່ນລະດັບອັລຕຣາເນາະ ອັລຕຣາແບບງ່າຍໆ ແບບຊິວໆ ວາງເລີຍ ມີແຕ່ໄປຈັດເພງໃຫ້ມັນເຂົ້າຈັງຫວະ ໄປປັບຈັງຫວະຂອງເພງໃຫ້ມັນເຂົ້າກັບຈັງຫວະຂອງແພັກລູບນີ້ກໍວາງໄດ້ເລີຍເນາະ ແລ້ວກໍໄປເບິ່ງຄີຈັບວາງໃສ່ເທົ່ານັ້ນເອງ ງ່າຍຈົບ. ສ່ວນການເຮັດອາດຈະແມ່ນຄລິບຕໍ່ໄປເນາະ ການເຮັດໃຫ້ເບິ່ງເນາະ. ໂອເຄ ປະມານນີ້ເນາະ ຄລິບນີ້.